ສຳບາຍດີ ສຳບາຍດີ ສຳບາຍດີ. ໂອ້ ເຮັດຫຍັງຫັ້ນນະ? ຕົ້ມແກງຫອຍ. ພາສາເຮົາເອີ້ນວ່າກລໍຕູຣເລີຍນີ້. ຖ້າອົດກະເສຍຊີວິດ ຖ້າກິນກະມັນເປັນພະຍາດ ຈັກຊິເລືອກຕົວໃດດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຕີມຄົນດອຍທຸກຄົນ. ຕອນນີ້ບ່າວເຕີມຢູ່ທີ່ພູເຂົານະ ໄປນອນຖຽງທຸກຄົນ ພູເຂົາທັງນັ້ນເລີຍນີ້. ບັນຍາກາດຕອນເຢັນທຸກຄົນນີ້ ຕາເວັນກະໃກ້ຊິລັບຂອບຟ້າແລ້ວທຸກຄົນນີ້. ເນາະ ນີ້ ຖຽງກໍຈະແມ່ນຖຽງຊາວບ້ານ ແລະ ໄຮ່ຂອງຊາວບ້ານນີ້ແຫຼະທຸກຄົນ ແຕ່ວ່າເຮົາຢາກໄປນອນຖຽງກ່ອນນະ ກໍເລີຍໄດ້ເຈີກັບເຈົ້າຂອງຖຽງແຫຼະທຸກຄົນ ແຕ່ວ່າຂໍນຳເພິ່ນຫັ້ນແຫຼະ. ມາມື້ນີ້ແມ່ນເຮົາກັບບ່າວເງິນ ຜູ້ເຂົ້າປ່າທຸກຄົນນະ. ຝາກຕິດຕາມຊ່ອງນ້ອງເພິ່ນເດີ ຫາກໍເປີດໃໝ່ໆ ເພື່ອເປັນກຳລັງໃຈ. ນີ້ ຢູ່ນີ້ມີສາມຫຼັງຄາຖຽງນະ ນີ້ອີກຫຼັງໜຶ່ງ ແລະ ພຸ້ນອີກຫຼັງໜຶ່ງ. ນີ້ກະນຳຊາວບ້ານເຂົາເຈົ້າຂຶ້ນເຮັດໄຮ່ເຮັດສວນ ເສຍຫຍ້ານີ້ ເຂົາເຈົ້າກະຈະມຸງຫຼັງຄານີ້ແຫຼະທຸກຄົນ. ນີ້ຫຼັງຄາໂຕມັນເກົ່າມັນກະໄປແລ້ວທຸກຄົນນີ້. ນີ້ ຫຼັງຄາເກົ່າກໍຈະເປັນຜ້າບາດນະ. ຖ້າເຮົາມີໂອກາດ ເຮົາຈະໄປໃຊ້ຊີວິດຈັກຄືນໜຶ່ງໄປຜູ້ດຽວທຸກຄົນ ແຕ່ວ່າຕອນນີ້ເຮົາຄິດວ່າເຮົາໄປສອງຄົນ ແຕ່ດັນເຈີເຈົ້າຂອງຖຽງ ເພິ່ນຢູ່ໃນຖຽງແຫຼະທຸກຄົນ. ນີ້ ນີ້ ນີ້ແຫຼະ ນີ້ເຈົ້າຂອງຖຽງເພິ່ນ. ໂອ້ ສຳບາຍດີ ສຳບາຍດີ ສຳບາຍດີ. ໂອ້ ເຮັດຫຍັງຫັ້ນນະ? ຕົ້ມແກງຫອຍ. ໂອ້ ຕົ້ມແກງເນາະ. ແກງຫອຍ. ໂອ້ ເຮັດແກງຫອຍ ຫອຍອະ ຫອຍຫອມຫັ້ນບໍ່? ໂອ້ ຫອຍໂຕເພິ່ນເກັບມາແຕ່ພູທຸກຄົນ. ນີ້ ນີ້ແຫຼະ ຫອຍ. ຂໍນອນຖຽງເດີ. ຂໍນອນນຳກັນໄດ້ບໍ່? ແມ່ນ. ໄດ້ບໍ່? ແມ່ນ. ໄດ້ເພິ່ນວ່ານະ. ນີ້ແຫຼະທຸກຄົນ ຄິດວ່າບໍ່ມີໃຜຢູ່ ເລີຍຊວນບ່າວເງິນເຂົ້າປ່າໄປນອນຖຽງຂອງຊາວບ້ານນີ້ແຫຼະທຸກຄົນ. ແຕ່ເມື່ອມາຮອດຖຽງເຫັນວ່າຜູ້ເຈົ້າຂອງຖຽງຍັງຢູ່ນະ ກໍເລີຍຂໍນອນນຳກັນເລີຍ ແຕ່ວ່າບໍ່ຮູ້ວ່າເຂົາເຈົ້າຢູ່ບໍ່ ຫຼືວ່າເມືອ. ມີມາກັນນະໂຈ ຄັນນະບິ ບິ ບິ. ໂອ້ ຄັນຊັ້ນກະນອນນຳກັນເລີຍນະ. ສະແດງວ່າຄັນນີ້ກິນລະບິມັນນ້ອຍລົງເລີຍ. ໂອເຄ ເຮົາຈະນອນນຳກັນຄືນນີ້ທຸກຄົນ. ໂອ້ ພໍດີ ພໍດີບໍ່ໄດ້ເຫງົາ ພໍດີບໍ່ໄດ້ອັນຮ້ອນ. ຖ້າວ່າອັນມີແຕ່ເຮົາສອງຄົນນີ້ ອາດຈະຮ້ອນແດ່ຈັກໜ້ອຍໄດ໋ ເພາະວ່າຖຽງມີສາມຫຼັງ ແຕ່ວ່າສອງຫຼັງບໍ່ມີຄົນຢູ່ຫັ້ນນະທຸກຄົນ. ແລະເປັນຖຽງທີ່ວ່າງເປົ່ານະ ເປັນຖຽງເກົ່ານະທຸກຄົນ ໜ້າຈະຮ້ອນແດ່. ແຕ່ວ່າຖຽງອັນນີ້ເປັນຖຽງທີ່ຊາວບ້ານເຂົາເຈົ້າຢູ່ຕະຫຼອດ ເວລາເຂົາເຈົ້າຂຶ້ນໄປເຮັດໄຮ່ເຮັດສວນ ເຂົາເຈົ້າກໍຢູ່ຕະຫຼອດຢູ່ໃນຖຽງນີ້ແຫຼະທຸກຄົນ. ກໍເລີຍກໍໂອເຄຢູ່ນະ. ນີ້ ຫຼັງຄານີ້ເຂົາເຈົ້າມຸງລະອຽດດີໄດ໋ ກໍຄືຜ້າຢາງນີ້ແຫຼະເຂົາເຈົ້າເອົາຫັ້ນນະ. ນີ້ ຕອນນີ້ບ່າວເງິນຜູ້ເຂົ້າປ່ານີ້ ເພິ່ນໄປເຂົ້າປ່າອີ່ຫຼີທຸກຄົນ. ເພິ່ນໄປຫາຍິງ ໄປຫາຍິງກະຮອກ ໄປຫາຍິງກະແຕຫຍັງຕ່າງໆ ປະມານນີ້ແຫຼະທຸກຄົນ ເພື່ອຈະໄດ້ອາຫານການກິນຄາບແລງນະ. ນີ້ ມັນຈະເປັນສວນພີ່ນ້ອງ ເປັນສວນມັນ. ເວລາທີ່ເຂົາເຈົ້າຂຶ້ນແຕ່ເຮືອນນີ້ ບໍ່ມີເຂົ້າກິນນີ້ ເຂົາເຈົ້າຈະກິນມັນອັນນີ້ແຫຼະທຸກຄົນ ແທນເຂົ້າ. ຄັກອີ່ຫຼີ ໄປຢູ່ພູນີ້ເຮົາຈະບໍ່ໄດ້ຍິນສຽງລົບກວນທຸກຄົນ ງຽບສະຫງົບດີນະ. ນີ້ ຖ້າວ່າເຮົາຢູ່ບ້ານນີ້ ເຮົາຈະມີສຽງລົບກວນຫຼາຍສິ່ງຫຼາຍຢ່າງ ຈະເປັນສຽງລົດລາງພາຫະນະຂອງໄວຫຼອກໄວລຸ້ນຫັ້ນນະ. ແຕ່ວ່າເຮົາໄປໃຊ້ຊີວິດໃນປ່ານີ້ ຈະບໍ່ໄດ້ຍິນສຽງຫຍັງ ມີແຕ່ໄດ້ຍິນສຽງທຳມະຊາດທັງນັ້ນເລີຍ. ຍາມກາງເວັນເຮົາຈະໄດ້ຍິນສຽງນົກ ຍາມກາງຄືນເຮົາຈະໄດ້ຍິນສຽງຂຽດນະທຸກຄົນ. ນີ້ ໂອເຄ ມີແຕ່ວ່າໃຫ້ພີ່ນ້ອງກະຮັບຊົມຄລິບນີ້ຈົນຈົບ ເພາະວ່າຄືນນີ້ບັນຍາກາດເປັນແນວໃດ ເຮົາກໍຍັງບໍ່ຮູ້ ຟ້າຫຼັງຝົນກໍຍັງບໍ່ຮູ້ທຸກຄົນນະ. ມີແຕ່ພີ່ນ້ອງກະຮັບຊົມຄລິບວິດີໂອນີ້ ຊ່ອຍເປັນກຳລັງໃຈແກ່ບ່າວເຕີມນະ ເພື່ອບ່າວເຕີມຈະພາທຸກຄົນຂຶ້ນປ່າແບບນີ້ ໄປຫວຽດແບບນີ້ ແລະ ຊົມວິຖີຊີວິດຂອງບ່າວເຕີມ ແລະ ຈະເລາະຊົນນະບົດຢູ່ໃນເຂດຂອງບ່າວເຕີມ ຫຼືວ່າຫຼາຍພື້ນທີ່ທີ່ບ່າວເຕີມມີໂອກາດມີເວລາຊິໄດ້ໄປນະທຸກຄົນ. ນີ້ ຫອຍນີ້ທຸກຄົນ ນີ້ເປັນຫອຍຫອມ ພາສາເຮົາເອີ້ນວ່າກລໍຕຸຣເລີຍນີ້ ກລໍຕຸຣ ຕາມພາສາເຮົາມັກຈະເອີ້ນນະ ເປັນຫອຍທີ່ຢູ່ຕາມປ່າຕາມດົງນະ. ຢູ່ເຂດເຮົານີ້ ເຂົາເຈົ້າເກັບນີ້ ຫອຍນີ້ຫັ້ນ ເຂົາເຈົ້າຂາຍໂລ 70 ທຸກຄົນນະ ແຕ່ບໍ່ຮູ້ວ່າຢູ່ເຂດພີ່ນ້ອງທີ່ຮັບຊົມຄລິບນີ້ວ່າເຂົາເຈົ້າຊື້ໂລເທົ່າໃດ ຫອຍໂຕນີ້ນະທຸກຄົນ ຂໍຄອມເມັນຊ່ອຍແດ່ ເພາະວ່າຢູ່ນີ້ຫັ້ນກະ ຫອຍມັນແຊບໆ ແຕ່ວ່າລາຄາມີແຕ່ 70 ເທົ່ານັ້ນທຸກຄົນ 70 ເງິນກີບໄດ໋ ບາງຄົນກໍຊື້ 60 ນະ 60 ໜ້າຈະປະມານ 100 ກວ່າບາດນີ້ແຫຼະທຸກຄົນນະ 100 ບາດຫັ້ນແຫຼະ ບໍ່ແມ່ນ 100 ກວ່າບາດ 70 ນີ້ໜ້າຈະ 100 ກວ່າບາດ ແຕ່ວ່າ 60 ນີ້ກະ 100 ຖ້ວນຫັ້ນນະ. ກິນຢູ່ນີ້ເລີຍບໍ່? ກິນ. ມີແຈ່ວໄປ ມີແຈ່ວພຸ້ນ ວິຕຽວໂຕ ນີ້ ວິຕຽວນະ ມັນໂຕ ແມ່ ຕະງານ. ອໍ ຖ້າໃຫ້ມັນເຢັນກ່ອນເນາະ. ເພິ່ນຈະກິນເລີຍໄດ໋ນີ້ ນີ້ ມີແຕ່ສອງໜ່ວຍນີ້ບໍ່? ສາມໜ່ວຍ. ສາມໜ່ວຍ ໂອ້ໂຫ ນີ້ປາກແດງ ຫອຍປາກແດງທຸກຄົນນະ ເປັນຕາແຊບໄດ໋. ນີ້ທຸກຄົນ ເອົາເບິ່ງນີ້ກ່ອນ. ໂອ້ໂຫ ໝາກພິກນະ ໝາກພິກອັນນີ້ເປັນໝາກພິກທີ່ແພງທີ່ສຸດເລີຍ ແລະ ແຊບທີ່ສຸດ ຫອມທີ່ສຸດ. ມັກຈະມີຂອງຊາວເຂົາຊາວດອຍເດ້ ເຂົາເຈົ້າມັກຈະປູກໝາກພິກອັນນີ້ແຫຼະທຸກຄົນ. ນີ້ ລາຄາແສນກວ່າເງິນດົງຕໍ່ໂລທຸກຄົນ. ນີ້ ໂອເຄ ໂອ້ ມີອາຫານກິນບໍ່ນາຍພານ? ບໍ່ມີນະ. ບໍ່ມີ. ເຂົ້າມີບໍ່ ເຂົ້າ? ມີ ຍັງອີກ. ໂອ້ ເອົາ ທຸກຄົນ ມື້ນີ້ຈະກິນເຂົ້ານາຍພານ ແລະ ເຮົາຄິດວ່າຊິເຮັດອາຫານ ແຕ່ວ່າມີຂອງນາຍພານແລ້ວນີ້ ນີ້ ໂອ້ໂຫ ໂອ້ໂຫ ນີ້ ຍັງຫຼາຍ ມີ ເອົ້າ ພໍໄດ້ກິນເລີຍບັດນີ້ນະທຸກຄົນ ນະ ນີ້ ພໍໄດ້ກິນເລີຍ. ໂອ້ ພໍດີຫິວນະ ເຮົາຂຶ້ນແຕ່ບ້ານຫັ້ນນະ ບໍ່ໄດ້ກິນເຂົ້າ ບໍ່ໄດ້ກິນເຂົ້າທ່ຽງນະ ມີແຕ່ກິນເຂົ້າເຊົ້າ ເລີຍກໍຢາກອາຫານດຽວນີ້. ນີ້ລະທຸກຄົນ ອາຫານນະ. ອນນີ້ເຮົາຂຶ້ນແຕ່ເຮືອນ ບໍ່ໄດ້ກິນເຂົ້າທ່ຽງ ກິນແຕ່ເຂົ້າເຊົ້າ ກໍເລີຍເຮົາຮູ້ສຶກວ່າຢາກອາຫານທຸກຄົນ. ບັງເອີນເຮົາໄດ້ເຈີພານສອງຄົນ ທີ່ຍັງຢູ່ໃນຖຽງຂອງເຂົາເຈົ້າ ແລ້ວເຂົາເຈົ້າມີອາຫານການກິນທີ່ເຫຼືອຢູ່ ອາຫານກັບເຂົ້າ ກໍເລີຍເຮົາກໍຂໍກິນນຳເພິ່ນ. ສະແດງວ່າມື້ນີ້ເຮົາບໍ່ໄດ້ເຮັດອາຫານ ໂຊກດີທຸກຄົນ ເຮົາບໍ່ໄດ້ເຮັດອາຫານ ກິນອາຫານທີ່ເຫຼືອຂອງນາຍພານທີ່ນອນຢູ່ນີ້ແຫຼະທຸກຄົນ. ເອົາໄດ້ກິນຄືກັນບໍ່? ຂຶ້ນມາ ກິນນຳກັນເດ້. ກິນໄດ້ນີ້ ເໝາະກິນສອງຄົນນະທຸກຄົນນີ້. ນີ້ເໝາະເລີຍ ສອງຄົນກິນ. ແນວໃດນາຍພານ ເຮັດຫຍັງເດີ ໃສ່ເດີຈ້ະ? ອີ່ມແລ້ວ. ອີ່ມແລ້ວເນາະ. ເອົາ ຂໍກິນເດີ. ອີ່ມແລ້ວ. ກິນໄໝ ກິນນຳກັນ. ອີ່ມແລ້ວ. ອີ່ມແລ້ວບໍ່? ແນວໃດ ບ່າວເງິນ ກິນບໍ່? ກິນແລ້ວ. ກິນເຂົ້າຊະ. ກິນເຂົ້າບໍ່? ແນວໃດ ໄດ້ແລ້ວບໍ່? ບໍ່ ບໍ່ມີເລີຍ. ແມ່ກໍບໍ່ທັນໄດ້ຍິງ ມັນໜີ. ມີແຕ່ຍິງບໍ່ທັນ ບໍ່ແມ່ນບໍ່ທັນໄດ້ຍິງ. ຍິງບໍ່ທັນແລ້ວ. ຍິງບໍ່ທັນບໍ່? ເຮົາກະ ບໍ່ທັນຍິງ. ຢູ່ອັນໃນຖຽງນີ້ກະມີຄວາມຫວັງແລ້ວ ຄິດວ່າເຈົ້າໄດ້. ເອີຍ ມາບໍ່ ລືມອັບເດດບ່າວເງິນກັບແຕ່ອັນຫາຍິງທຸກຄົນ ລືມອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນນະ ວ່າເພິ່ນໄດ້ຫຼືບໍ່ຫັ້ນນະ. ເຮົາຖາມເພິ່ນ ເພິ່ນວ່າບໍ່ມີຫັ້ນນະທຸກຄົນ ເພິ່ນວ່າຍິງບໍ່ທັນຫັ້ນນະ. ມີຢູ່ກະຮອກເຂົ້າມາ ແຕ່ວ່າເພິ່ນວ່າຍິງບໍ່ທັນ ກໍເລີຍບໍ່ໄດ້. ດຽວນີ້ຫັ້ນກະ ຖ້າວ່າໂຊກເຮົາບໍ່ດີນີ້ ເຮົາບໍ່ໄດ້ກິນເຂົ້ານະ ເພາະວ່າບໍ່ມີອາຫານ. ກໍເລີຍບັງເອີນນາຍພານສອງຄົນ ເຂົາເຈົ້າຍັງຢູ່ຖຽງ ຍັງບໍ່ທັນກັບ ກໍເລີຍເຮົາກະໂຊກດີນະ ໄດ້ມີອາຫານທີ່ເຫຼືອຂອງເຂົາເຈົ້າສອງຄົນ ກໍເລີຍເຮົາສອງຄົນກໍໄດ້ມີອາຫານກິນລະ ສຳລັບຄາບນີ້. ສະແດງວ່າຄາບນີ້ເຮົາກໍບໍ່ໄດ້ເສຍແຮງເສຍເວລາທີ່ຈະເຮັດເຂົ້ານະ ເຮັດອາຫານ ມີແຕ່ກິນອາຫານຂອງພວກເພິ່ນແຫຼະ. ນອນລະບັດນີ້ທຸກຄົນ ເພື່ອເອົາແຮງເຊົາເມື່ອຍ. ໂອເຄ ຕອນນີ້ເຮົາບໍ່ຮູ້ວ່າຊິຢູ່ຈັ່ງໃດນອນຈັ່ງໃດທຸກຄົນ ເພາະວ່າສະຖານທີ່ມັນຄັບແຄບ ເພາະວ່າສີ່ຄົນນອນນະ. ຢູ່ນີ້ສອງພານນີ້ນອນຫຼັບສະບາຍ ຫຼັບດີແຫຼະທຸກຄົນ. ເຮົາກິນເຂົ້າກໍນີ້ຍັງບໍ່ທັນໝົດເທື່ອນະ. ນີ້ ຕອນນີ້ເຮົາຮູ້ສຶກວ່າຢາກກິນນ້ຳ ແຕ່ນ້ຳທີ່ນີ້ ມັນເປື້ອນ ມັນເປື້ອນຫຼາຍທຸກຄົນ. ເຮົາບໍ່ຮູ້ວ່າຕ້ອງກິນ ຫຼືວ່າຕ້ອງອົດຫັ້ນນະ. ຖ້າອົດກໍເສຍຊີວິດ ຖ້າກິນກໍມັນເປັນພະຍາດ ຈັກຊິເລືອກຕົວໃດດີນະ. ນີ້ມັນເປັນພະຍາດໄດ໋ທຸກຄົນນີ້ ຈັກຊິເລືອກຕົວໃດທຸກຄົນ ຄອມເມັນຊ່ອຍແດ່. ແລະຕອນນີ້ມຸ້ງແມງກໍບໍ່ມີໃດ໋ ຢາທີ່ປ້ອງກັນຍຸງກໍບໍ່ມີ ຊິນອນແນວໃດທຸກຄົນນະ. ຕອນນີ້ມືດຄຶ້ມແລ້ວນະ ມີແຕ່ໄດ້ຍິນສຽງຂຽດແລ້ວ. ໂອ້ ຂຽດນີ້ຄັກອີ່ຫຼີເວີຍ ມັນຮ້ອງແງກງອກແງກງອກ ພາສາເຮົາເອີ້ນວ່າສຽງຂຽດຣອດໄດ໋ຫັ້ນນະ. ຖ້າວ່າເຮົາໄດ້ຖືກາແຟກາຟອກຫັ້ນແຄ່ແນວ ຕົ້ມກາແຟກິນເນາະ. ແຕ່ວ່າບໍ່ໄດ້ຖືກາແຟກິນຫັ້ນນະ. ເອົາ ຕອນນີ້ເຮົາເລີ່ມກຽມຕົວ ກຽມໃຈຢາກພັກຜ່ອນຫຼັບນອນທຸກຄົນ. ແຕ່ວ່າສຳລັບຄລິບນີ້ ມີແຕ່ວ່າສ່ຳນີ້ທຸກຄົນ. ຝາກຕ້ອນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນະ. ກໍຈະເປັນຄລິບສັ້ນໆ ແຕ່ວ່າເຮົາຫວັງວ່າເຮົາກໍໄດ້ແບ່ງປັນປະໂຫຍດໃຫ້ແກ່ພໍ່ແມ່ພີ່ນ້ອງທີ່ກຳລັງຕິດຕາມ ແລະ ຮັບຊົມ ກໍຄືຢູ່ບົນເຂົາບົນດອຍນີ້ ເຮົາສາມາດທີ່ຈະໄປຫຼີກໄປລ່ຽງ ຫຼືວ່າຜ່ອນຄາຍບ່ອນທີ່ງຽບສະຫງົບຫັ້ນແຫຼະທຸກຄົນເນາະ. ກໍຄືຢູ່ນີ້ເຮົາຢູ່ໃນປ່າແບບນີ້ ເຮົາຈະໄດ້ຍິນ ຍາມກາງຄືນແບບນີ້ ເຮົາຈະໄດ້ຍິນສຽງຂຽດເນາະທຸກຄົນນີ້ ສຽງຂຽດແຖວໃກ້ໆນີ້ແຫຼະທຸກຄົນ ແລະ ສຽງຈັກຈັ່ນຮ້ອງອີ່ຫຍັງຕ່າງໆປະມານນີ້ ແລະ ຍາມກາງເວັນເຮົາຈະໄດ້ຍິນສຽງນົກນະ. ໂອເຄທຸກຄົນ ມີແຕ່ວ່າຢ່າລືມຊ່ອຍເປັນກຳລັງໃຈແກ່ບ່າວເຕີມເດີ ເພື່ອບ່າວເຕີມມີກຳລັງໃຈໃນການເຂົ້າປ່າເຂົ້າດົງ ອອກວຽກ ແລະ ໄປນອນປ່າຜູ້ດຽວ ຫຼືວ່ານອນກັບທີມງານ ຫຼືວ່າພາເມຍນະ. ໂອເຄທຸກຄົນ ມີແຕ່ສ່ຳນີ້ລາກ່ອນ ໄວ້ເຈີ EP ຕໍ່ໄປ.